ລາຄານ້ຳມັນໃນລາວຕອນນີ້ກຳລັງເປັນສິ່ງທີ່ທ້າທາຍກັບການໃຊ້ຊີວິດຂອງຄົນລາວຢ່າງແຮງ, ເນື່ອງຈາກລາຄານ້ຳມັນໃນລາວຕອນນີ້ດີດໂຕສູງຂຶ້ນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືລາຄານ້ຳມັນໃນລາວຕອນນີ້ກຳລັງເປັນສິ່ງທີ່ທ້າທາຍກັບການໃຊ້ຊີວິດຄົນລາວຢ່າງແຮງ, ເພາະໃນຕອນນີ້ລາຄານ້ຳມັນໃນລາວໄດ້ດີດໂຕຂຶ້ນເປັນຄັ້ງທີສອງ ຫຼັງເລີ່ມມີບັນຫາໃນຕາເວັນອອກກາງເນາະ. ແຈ້ງການລ່າສຸດຈາກເພຈກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0379/ກຄພນ ລົງວັນທີ 9 ມີນາ 2026 ແຈ້ງປັບລາຄານ້ຳມັນຕັ້ງແຕ່ເວລາ 6 ໂມງຂອງວັນທີ 10 ມີນາ 2026 ທີ່ຜ່ານມາ. ລາຄານ້ຳມັນໜ້າປ້ຳທີ່ນະຄອນຫຼວງວຽງຈັນຕອນນີ້ ແອັດຊັງພິເສດຢູ່ທີ່ 38,130 ກີບຕໍ່ລິດ, ແອັດຊັງທຳມະດາຢູ່ທີ່ 32,100 ກີບຕໍ່ລິດ, ກາຊວນຢູ່ທີ່ 32,860 ກີບຕໍ່ລິດ. ສ່ວນລາຄາຢູ່ທີ່ຕ່າງແຂວງກໍຈະແຕກຕ່າງກັນໄປ, ເວົ້າເຖິງໄລຍະທາງໃນການຂົນສົ່ງເນາະ ແລະ ແຕ່ລະແຂວງຕອນນີ້ລາຄານ້ຳມັນຢູ່ທີ່ເທົ່າໃດ ກໍຢ່າລືມຄອມເມັນບອກກັນແດ່. ເຊິ່ງໃນຕອນນີ້ເອງ ຫຼາຍໆປະເທດກໍກຳລັງໃຊ້ທຸກມາດຕະການໃນການຕຶງລາຄານ້ຳມັນ ເພື່ອໃຫ້ຫຼຸດຜົນກະທົບຕໍ່ກັບປະຊາຊົນໃຫ້ໄດ້ຫຼາຍທີ່ສຸດ. ແລະ ຕອນນີ້ເອງ ສປປ ລາວ ກໍໄດ້ມີການຊອກຫາແຫຼ່ງນ້ຳມັນສຳຮອງຈາກຫຼາຍຊ່ອງທາງເນາະ, ໂດຍສະເພາະກໍແມ່ນມີການນຳເຂົ້າຈາກ ສສ ຫວຽດນາມ ແລ້ວກໍມີການນຳເຂົ້າຈາກ ສປ ຈີນ ໃນເຂດໃກ້ຄຽງ. ລັດວິສາຫະກິດນ້ຳມັນເຊື້ອໄຟລາວ ໄດ້ມີການນຳເຂົ້ານ້ຳມັນຈາກ ສສ ຫວຽດນາມ ຜ່ານດ່ານນ້ຳກັ່ນເນາະ, ຜ່ານດ່ານພາສີນ້ຳກັ່ນແຂວງຊຽງຂວາງ ເພື່ອໃຫ້ບໍລິການແກ່ສັງຄົມຢ່າງທົ່ວເຖິງ. ນອກຈາກການນຳເຂົ້າຜ່ານດ່ານນ້ຳກັ່ນແຂວງຊຽງຂວາງແລ້ວ, ສປປ ລາວ ຍັງໄດ້ນຳເຂົ້າຈາກ ສປ ຈີນ ຜ່ານບໍລິສັດ NPT ເນາະ ຢູ່ທີ່ດ່ານບໍ່ເຕັນ ແຂວງຫຼວງນ້ຳທາ, ເຊິ່ງໄດ້ມີການນຳເຂົ້າມາຫົກຄັນເນາະ, ຫົກຄັນ ບໍລິມາດລະແມ່ນ 222,000 ລິດ, ອັນນີ້ໃນເບື້ອງຕົ້ນ ແລະ ເຊື່ອວ່າໃນອະນາຄົດກໍຈະມີການນຳເຂົ້າເພີ່ມຂຶ້ນເລື້ອຍໆ. ພາບການເຮັດວຽກທີ່ຄຶກຄັກຢູ່ສາງນາເຕີຍ ແຂວງຫຼວງນ້ຳທາໃນມື້ນີ້, ຂະບວນລົດບັນທຸກນ້ຳມັນຂອງ NTP ຍັງຄົງທະຍອຍນຳເຂົ້ານ້ຳມັນຈາກ ສປ ຈີນ ຢ່າງຕໍ່ເນື່ອງ, ເຊິ່ງງວດນີ້ມີປະລິມານຫຼາຍກວ່າ 200,000 ລິດ, ດ້ວຍລະບົບການຈັດເກັບທີ່ໄດ້ມາດຕະຖານ, ດ້ວຍທີມງານຂົນສົ່ງພ້ອມອອກເດີນທາງຕະຫຼອດເວລາ. ເພື່ອຫຼຸດຜ່ອນບັນຫາຂາດແຄນນ້ຳມັນໃນໄລຍະວິກິດ ແລະ ສະໜອງໃຫ້ແກ່ທຸກໂຄງການຢ່າງພຽງພໍ. ນັກວິເຄາະຫຼາຍຄົນ ທັງພາຍໃນ ແລະ ກໍຕ່າງປະເທດ ໄດ້ທຳການວິເຄາະວິກິດນ້ຳມັນຂອງລາວ. ຫຼາຍຄົນບອກເປັນສຽງດຽວກັນວ່າ ວິກິດນ້ຳມັນຂອງລາວຄັ້ງນີ້ ຈະບໍ່ໜັກໜ່ວງຄືກັບຊ່ວງໂຄວິດ-19 ທີ່ຜ່ານມາ, ເພາະໃນເວລານັ້ນ ສປປ ລາວ ແມ່ນເພິ່ງພາການນຳເຂົ້ານ້ຳມັນຈາກທາງຝັ່ງໄທເປັນຫຼັກ. ເພາະການນຳເຂົ້າມີບັນຫາເນື່ອງຈາກໂຄວິດ-19 ລະບາດທົ່ວໂລກ, ລາວຈຶ່ງຂາດແຄນນ້ຳມັນທັນທີ. ແຕ່ວິກິດໃນຄັ້ງນີ້ ສປປ ລາວ ສາມາດຮັບມືໄດ້ດີກວ່າຄັ້ງທີ່ຜ່ານມາແນ່ນອນ. ສັງເກດຈາກການຊອກຫາແຫຼ່ງນ້ຳມັນສຳຮອງຈາກທີ່ໃໝ່ໆ, ເປັນຕົ້ນຈາກປະເທດເພື່ອນບ້ານອື່ນທີ່ຢູ່ໃກ້ຄຽງ ກໍຄື ສປ ຈີນ ແລະ ສສ ຫວຽດນາມ ທີ່ມີຊາຍແດນຕິດຈອດກັນ ແລະ ມີການຄ້າຊາຍແດນລະຫວ່າງກັນຢູ່ແລ້ວ. ເພື່ອເປັນການກະຈາຍຄວາມສ່ຽງຈາກບັນຫານ້ຳມັນ, ບວກກັບລາວຍັງຄົງມີທ່າແຮງໃໝ່ໃນການນຳເຂົ້ານ້ຳມັນທີ່ງ່າຍກວ່າເດີມ, ນັ້ນກໍຄືເສັ້ນທາງລົດໄຟລາວ-ຈີນ. ນັກວິເຄາະຫຼາຍຄົນບອກວ່າ ຈີນເປັນຜູ້ນຳເຂົ້ານ້ຳມັນລາຍໃຫຍ່ຈາກປະເທດຣັດເຊຍ ທີ່ເປັນພັນທະມິດກັນຢູ່ແລ້ວ, ເຊິ່ງຣັດເຊຍໄດ້ຂາຍນ້ຳມັນລາຄາຖືກໃຫ້ກັບຈີນ ເນື່ອງຈາກເປັນພັນທະມິດກັນໃນຫຼາຍດ້ານ ແລະ ຍັງບໍ່ລວມທີ່ວ່າ ຣັດເຊຍຖືກຄວ່ຳບາດຈາກສະຫະພາບຢູໂຣບ, ສົ່ງຜົນເຮັດໃຫ້ຣັດເຊຍມີນ້ຳມັນອັ່ງຫຼາຍ ຕ້ອງລະບາຍອອກ. ສະນັ້ນ, ຈີນຈຶ່ງເປັນຜູ້ນຳເຂົ້າລາຍໃຫຍ່ຈາກຣັດເຊຍ, ແຖມຍັງໄດ້ລາຄາຖືກກວ່າຕະຫຼາດທົ່ວໄປ. ສະນັ້ນ, ເປັນໄປໄດ້ວ່າ ສປປ ລາວ ຈະຫັນນຳເຂົ້ານ້ຳມັນຈາກ ສປ ຈີນ ໃນອະນາຄົດອັນມໍ່ໆນີ້. ຖ້າການສົ່ງອອກນຳເຂົ້ານ້ຳມັນລະຫວ່າງ ສປປ ລາວ ແລະ ສປ ຈີນ ໂດຍຜ່ານລົດໄຟລາວ-ຈີນ ຍິ່ງຈະເພີ່ມປະສິດທິພາບໃນການສົ່ງອອກນຳເຂົ້າ ແລະ ຈະຫຼຸດຕົ້ນທຶນໄປໄດ້ຫຼາຍ ແລະ ສາມາດຂົນໄດ້ປະລິມານທີ່ມະຫາສານຕໍ່ໜຶ່ງຄັ້ງ. ສິ່ງນີ້ອາດຈະສົ່ງຜົນເຮັດໃຫ້ລາຄານ້ຳມັນໃນ ສປປ ລາວ ອາດຈະຖືກລົງ ຫຼື ໄດ້ໃຊ້ນ້ຳມັນໃນລາຄາເທົ່າເດີມ. ເລື່ອງນີ້ຄົງບໍ່ແມ່ນເລື່ອງທີ່ຍາກເກີນໄປ, ເພາະວ່າ ສປປ ລາວ ແລະ ສປ ຈີນ ນັບມື້ມີຄວາມສຳພັນທີ່ດີຕໍ່ກັນ ແລະ ຍົກບົດບາດຂຶ້ນເປັນຄູ່ຮ່ວມຊະຕາກຳນຳກັນແລ້ວ. ເຊື່ອວ່າ ສປ ຈີນ ຈະບໍ່ມີທາງປ່ອຍໃຫ້ ສປປ ລາວ ລຳບາກຢ່າງແນ່ນອນ. ແຕ່ເຖິງຢ່າງໃດກໍຕາມ, ຕອນນີ້ລາຄານ້ຳມັນໃນລາວກໍຍັງຄົງຜັນຜວນ ແລະ ເພີ່ມຂຶ້ນບໍ່ຕ່າງຫຍັງກັບປະເທດອື່ນໆ. ຜົນພວງທີ່ມາຈາກລາຄານ້ຳມັນທີ່ເພີ່ມຂຶ້ນແນ່ນອນ ກໍຄືລາຄາສິນຄ້າຕາມທ້ອງຕະຫຼາດຈະມີການປັບຕົວຂຶ້ນຕາມຢ່າງຫຼີກລ່ຽງບໍ່ໄດ້, ອັນເປັນຕົ້ນເຫດທາງກົງທີ່ຈະສົ່ງຜົນກະທົບກັບຄ່າຄອງຊີບຂອງຄົນລາວທີ່ມັນສູງຢູ່ແລ້ວ ໃຫ້ສູງຂຶ້ນໄປຕື່ມ. ເຊິ່ງການເຄື່ອນໄຫວຈາກທາງການລາວຕອນນີ້ຍັງບໍ່ມີມາດຕະການທີ່ຊັດເຈນ, ແຕ່ເຫັນໄດ້ວ່າທາງການຂອງລາວມີການເອົາໃຈໃສ່ ແລະ ອອກມາຄວບຄຸມລາຄາພະລັງງານ ແລະ ລາຄາສິນຄ້າອຸປະໂພກບໍລິໂພກຢ່າງຈິງຈັງ ເພື່ອປ້ອງກັນການສວຍໂອກາດຂຶ້ນລາຄາຂອງຜູ້ປະກອບການຢ່າງບໍ່ເປັນທຳກັບຜູ້ບໍລິໂພກ. ສະຖານະການນ້ຳມັນໃນລາວຕອນນີ້ຍັງມີການນຳເຂົ້ານ້ຳມັນເປັນປົກກະຕິ ແລະ ພຽງພໍສຳລັບຄວາມຕ້ອງການໃນເຂດຕົວເມືອງໃຫຍ່, ແຕ່ສຳລັບເຂດຊົນນະບົດໃນຫຼາຍເຂດຕອນນີ້ແມ່ນກຳລັງເລີ່ມຂາດແຄນນ້ຳມັນ ເພາະປະຊາຊົນມີການກັກຕຸນຫຼາຍຂຶ້ນ. ສັງເກດຂ່າວສານທີ່ອອກມາໃນໂຊຊຽວລາວຕອນນີ້ ແມ່ນມີຫຼາຍປ້ຳທີ່ບໍ່ມີນ້ຳມັນຈຳໜ່າຍແລ້ວ. ປະຊາຊົນໃນເຂດຊົນນະບົດຕ້ອງເດີນທາງໄກເພື່ອໄປຊື້ນ້ຳມັນໃນເຂດຕົວເມືອງແທນ, ເຊິ່ງໄດ້ສ້າງຄວາມລຳບາກໃນການເດີນທາງເປັນຢ່າງຍິ່ງເນາະ. ສະຫຼຸບກໍຄືນ້ຳມັນໃນລາວຕອນນີ້ຖືວ່າມີຄວາມພຽງພໍຕໍ່ຄວາມຕ້ອງການຂອງປະຊາຊົນເຮົາເນາະ, ແຕ່ວ່າກໍຢາກໃຫ້ທຸກຄົນນຳໃຊ້ຍານພາຫະນະເທົ່າທີ່ຈຳເປັນເນາະ, ແລະ ກໍບໍ່ຢາກໃຫ້ທຸກຄົນຕື່ນຕະໜົກຫຼາຍຈົນເກີນໄປ ທີ່ວ່າພາກັນໄປກັກຕຸນນ້ຳມັນເອົາໄວ້ ຈົນເຮັດໃຫ້ນ້ຳມັນໃນບາງປ້ຳນີ້ຂາດແຄນ, ນ້ຳມັນບໍ່ມີຈຳໜ່າຍອີກຕໍ່ໄປ. ບໍ່ຢາກໃຫ້ເຮັດແບບນັ້ນເນາະ, ນຳໃຊ້ຍານພາຫະນະເທົ່າທີ່ຈຳເປັນ ແລະ ກໍບໍ່ຢາກໃຫ້ຕື່ນຕະໜົກຫຼາຍຈົນເກີນໄປ, ເພາະທາງການເພິ່ນກໍມີການເລັ່ງແກ້ໄຂກັບບັນຫາໂຕນີ້ຢູ່ ໂດຍການຊອກຫາແຫຼ່ງນ້ຳມັນຈາກຫຼາຍໆບ່ອນ, ບໍ່ວ່າຈະເປັນຫວຽດນາມ ແລ້ວກໍຈີນເນາະ ທີ່ວ່າລາວມີການນຳເຂົ້າມາ. ອັນນີ້ກໍຖືວ່າເປັນເລື່ອງທີ່ດີເນາະ ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້. ດຽວຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ.